ພິທີປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ມອບໃບຍ້ອງຍໍຜົນງານການກະກຽມກອງປະຊຸມໃຫຍ່ຄັ້ງທີ 8 ຂອງຄະນະພັກເມືອງປາກກະດິງ ພ້ອມທັງອະນຸມັດພະນັກງານເຂົ້າຮັບອຸດໜູນບຳນານ ໄດ້ຈັດຂຶ້ນໃນຕອນເຊົ້າວັນທີ 27 ມິຖຸນາທີ່ຜ່ານມານີ້ ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດຂອງເມືອງ ພາຍໃຕ້ການເປັນປະທານຂອງທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ, ໂດຍມີພະນັກງານອາວຸໂສບຳນານ ພ້ອມຄະນະປະຈຳກຳມະການພັກເມືອງ, ຫົວໜ້າຫ້ອງການ ແລະ ກອງບັນຊາການປ້ອງກັນຊາດ, ປ້ອງກັນຄວາມສະຫງົບອ້ອມຂ້າງເມືອງເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານນາງ ພຽງໃຈ ມໍລະຄາສຸກ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການຕົກລົງປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ 22 ມີນາ 1955 ຫາ 22 ມີນາ 2025 ໃຫ້ສະມາຊິກພັກຢູ່ເມືອງປາກກະດິງ ທີ່ມີຜົນງານຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຕະຫຼອດໄລຍະຜ່ານມາ, ມີສະມາຊິກພັກບຳນານ 34 ສະຫາຍ, ຍິງຫົກສະຫາຍ ແລະ ສະມາຊິກພັກປະຈຳການ 32 ສະຫາຍ, ລວມທັງໝົດ 66 ສະຫາຍ. ຫຼັງຈາກນັ້ນ, ທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ ກໍໄດ້ຂຶ້ນກ່າວຄຳສັນລະເສີນ ໃຫ້ຄຳໝັ້ນສັນຍາວ່າ ພວກເຮົາຜູ້ເປັນຮຸ່ນສືບທອດ ຈະຮ່ຳຮຽນເອົາແບບຢ່າງຄຸນສົມບັດສິນທຳປະຕິວັດ, ຜົນງານອັນໂດດເດັ່ນ, ຄວາມເສຍສະຫຼະເຫື່ອແຮງ ແລະ ທຸ່ມເທແຮງໃຈເຂົ້າໃນການປະຕິບັດໜ້າທີ່ວຽກງານຂອງບັນດາສະຫາຍ, ຄວາມຊື່ສັດບໍລິສຸດ, ຈົງຮັກພັກດີ ແລະ ຄວາມເຊື່ອໝັ້ນຕາຍໃຈຕໍ່ການນຳພາຂອງພັກປະຊາຊົນປະຕິວັດລາວຂອງບັນດາສະຫາຍ ໄວ້ເປັນແວ່ນແຍງແຫ່ງເສັ້ນທາງກ້າວຂຶ້ນສູ່ຈຸດໝາຍສັງຄົມນິຍົມ. ຈະສືບຕໍ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເສີມຂະຫຍາຍມູນເຊື້ອອັນດີງາມດັ່ງກ່າວນັ້ນຕະຫຼອດໄປ. ພ້ອມດຽວກັນນັ້ນ, ທ່ານກໍຍັງໄດ້ເປັນກຽດຂຶ້ນປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ສະມາຊິກພັກທີ່ມີຜົນງານຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດໄລຍະຜ່ານມາຢ່າງສົມກຽດ. ແລະ ໃນເວລາຕໍ່ມາ, ທ່ານ ຄຳປາດຖະໜາ ສີສຸລາດ ຕາງໜ້າໃຫ້ອະນຸກຳມະການຂະບວນການຍ້ອງຍໍ ກໍໄດ້ຂຶ້ນຜ່ານມະຕິຕົກລົງເຈົ້າເມືອງປາກກະດິງ ວ່າດ້ວຍການຕົກລົງເຫັນດີຍ້ອງຍໍສັນລະເສີນໃຫ້ແກ່ຜູ້ທີ່ມີຜົນງານດີເດັ່ນ ປະກອບສ່ວນເຂົ້າໃນກອງປະຊຸມໃຫຍ່ຄັ້ງທີ 8 ຂອງຄະນະພັກເມືອງປາກກະດິງ ຈຳນວນ 337 ສະຫາຍ, ໂດຍມີຕາງໜ້າແຕ່ລະຂົງເຂດຂຶ້ນຮັບໃບຍ້ອງຍໍ. ເປັນກຽດຂຶ້ນມອບໃບຍ້ອງຍໍຂັ້ນເມືອງໂດຍທ່ານ ແກ້ວ ວົງທອງ ກົມມະແສງ ຮັກສາການເຈົ້າເມືອງປາກກະດິງ ແລະ ພ້ອມດຽວກັນນີ້ໃນພິທີ, ທ່ານ ສຸເມດ ວົງວິໄລ ຮັກສາການຫົວໜ້າຫ້ອງການພາຍໃນເມືອງ ກໍໄດ້ຂຶ້ນຜ່ານຂໍ້ຕົກລົງເຈົ້າເມືອງປາກກະດິງ ວ່າດ້ວຍການອະນຸມັດໃຫ້ພະນັກງານລັດຖະກອນເຂົ້າຮັບອຸດໜູນບຳນານ, ເຫັນດີອະນຸມັດໃຫ້ທ່ານ ພົງສະຫວັດ ຄຳສຸກຖາວົງ ຮອງເຈົ້າເມືອງປາກກະດິງ, ທ່ານ ບຸນຍາງ ອຸ່ນຊຽງໃໝ່ ຮອງເຈົ້າເມືອງປາກກະດິງ, ທ່ານ ຄຳພັນ ໄຊຍະລາດ ປະທານແນວລາວສ້າງຊາດເມືອງ, ທ່ານ ຂັນຕີ ພັນທະວົງ ປະທານສະຫະພັນຮົບເກົ່າເມືອງ, ທ່ານ ຂັນທອງ ວົງໂກສີ ຫົວໜ້າຫ້ອງການສາທາລະນະສຸກເມືອງ ແລະ ທ່ານ ບົວຈັນ ໄກຍະລາດ ຮອງຫົວໜ້າໂຄສະນາອົບຮົມເມືອງ ເຂົ້າຮັບອຸດໜູນບຳນານປະຈຳງວດ 3 ປີ 2025 ເຊິ່ງໄດ້ມີພິທີມອບຂໍ້ຕົກລົງ ແລະ ມອບກະຕ່າຂອງຂວັນໃຫ້ກັບພະນັກງານທີ່ໄດ້ເຂົ້າຮັບອຸດໜູນບຳນານໃນຄັ້ງນີ້ຢ່າງສະຫງ່າງາມ.